ຄະນະນຳແຂວງສາລະວັນ ແລະ ມວນຊົນໄດ້ຈັດພິທີຕ້ອນຮັບຄະນະຄູຝຶກ ແລະ ທັບນັກກິລາບານເຕະຊາຍ ຮຸ່ນອາຍຸບໍ່ເກີນ 17 ປີ U17 ຂອງແຂວງສາລະວັນ ດ້ວຍຄວາມອົບອຸ່ນ ແລະ ເຕັມໄປດ້ວຍຄວາມປີຕິຊົມຊື່ນທີ່ສາມາດສ້າງຜົນງານອັນໂດດເດັ່ນເປັນປະຫວັດສາດຂອງແຂວງສາລະວັນ, ຍາດໄດ້ແຊ້ມໃນການແຂ່ງຂັນກິລາບານເຕະນັກຮຽນມັດທະຍົມ, ຊິງຂັນລັດຖະມົນຕີກະຊວງສຶກສາທິການ ແລະ ກິລາ ໂຄປາໂຄຄາໂຄລາລາວ 2026 ທີ່ຈັດຂຶ້ນຢູ່ນະຄອນຫຼວງວຽງຈັນ ໃນລະຫວ່າງວັນທີ 20 ຫາວັນທີ 31 ມີນາ 2026 ຜ່ານມາ. ພິທີໄດ້ຈັດຂຶ້ນໃນວັນທີ 28 ມີນາ 2026 ທີ່ສະໂມສອນແຂວງ ໂດຍກຽດຕ້ອນຮັບຂອງທ່ານ ແຫວນເພັດ ລັດດາວົງ ຄະນະປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງສາລະວັນ, ຜູ້ຊີ້ນຳວຽກງານວັດທະນະທຳສັງຄົມ, ພ້ອມດ້ວຍພາກສ່ວນຕ່າງໆ ແລະ ມວນຊົນເຂົ້າຮ່ວມ. ພາຍຫຼັງສຳເລັດການແຂ່ງຂັນ, ຄະນະຄູຝຶກ ແລະ ທັບນັກກິລາຊາຍ U17 ໄດ້ເດີນທາງກັບຄືນສູ່ພູມລຳເນົາ ພ້ອມກັບຜົນງານອັນໂດດເດັ່ນ, ສ້າງຊື່ສຽງ ແລະ ຄວາມພາກພູມໃຈໃຫ້ແກ່ແຂວງສາລະວັນ, ເຊິ່ງທັບນັກກິລາບານເຕະຊາຍ ຮຸ່ນອາຍຸບໍ່ເກີນ 17 ປີ U17 ໄດ້ເຂົ້າຮອບຊິງຊະນະເລີດ ພົບກັບທີມ ມສ ນາຊາຍທອງ ແຊ້ມເກົ່າຫ້າສະໄໝ, ເຊິ່ງເປັນຄູ່ແຂ່ງທີ່ມີປະສົບການສູງ ດ້ວຍການຝຶກຝົນຕັ້ງໃຈ, ທັກສະຂອງຄູຝຶກ ແລະ ຄວາມສາມັກຄີ, ສາມາດສ້າງຜົນງານທີ່ໜ້າປະທັບໃຈ ໂດຍການເອົາຊະນະທີມ ມສ ນາຊາຍທອງ ດ້ວຍປະຕູ 2 ຕໍ່ 1, ຄວ້າແຊ້ມມາຄອງໄດ້ຢ່າງພາກພູມໃຈ ແລະ ໄດ້ສ້າງປະຫວັດສາດໃຫ້ແກ່ວົງການນັກກິລາ, ນັກຮຽນຂອງແຂວງສາລະວັນ. ທີມງານຂອງແຂວງປະກອບມີຄະນະຄູຝຶກເຈັດຄົນ, ນັກກິລາ 20 ຄົນ ທີ່ໄດ້ເດີນທາງເຂົ້າຮ່ວມລາຍການແຂ່ງຂັນກິລາບານເຕະນັກຮຽນມັດທະຍົມ, ຊິງຂັນລັດຖະມົນຕີກະຊວງສຶກສາທິການ ແລະ ກິລາ ໂຄປາໂຄຄາໂຄລາລາວ 2026. ໃນໂອກາດດັ່ງກ່າວກໍໄດ້ມີການລາຍງານຜົນສຳເລັດ ແລະ ສະຫຼຸບບົດຮຽນຈາກການແຂ່ງຂັນ. ພ້ອມກັນນີ້, ພາກລັດ ແລະ ພາກສ່ວນທີ່ກ່ຽວຂ້ອງ ຍັງໄດ້ມອບເງິນອັດສີດ ເພື່ອເປັນຂອງຂວັນ ແລະ ກຳລັງໃຈໃຫ້ແກ່ຄະນະຄູຝຶກ ແລະ ນັກກິລາ ລວມມູນຄ່າ 63 ລ້ານກີບ. ໃນນັ້ນ, ອົງການປົກຄອງແຂວງສາລະວັນມອບ 50 ລ້ານກີບ, ພະແນກສຶກສາທິການ ແລະ ກິລາແຂວງ 10 ລ້ານກີບ ແລະ ຫ້ອງການສຶກສາທິການ ແລະ ກິລາເມືອງສາລະວັນ 3 ລ້ານກີບ. ການໄດ້ຄອງແຊ້ມຂອງທັບນັກກິລາ U17 ຂອງແຂວງສາລະວັນໃນຄັ້ງນີ້ ເປັນຂີດໝາຍທີ່ສຳຄັນ ທີ່ສະແດງເຖິງຄວາມພະຍາຍາມ, ຄວາມສາມັກຄີ, ເວົ້າສະເພາະກໍຄືຊາວໜຸ່ມແຂວງສາລະວັນ. ພ້ອມກັນນັ້ນ, ຍັງເປັນແຮງບັນດານໃຈໃຫ້ແກ່ນັກກິລາຮຸ່ນຫຼັງ ເອົາເປັນແບບຢ່າງ, ສືບຕໍ່ຮັກສາມູນເຊື້ອ ແລະ ພັດທະນາທັກສະໃນການຫຼິ້ນກິລາ.